ໃນໄລຍະປີໃໝ່ລາວນີ້, ທາງເຈົ້າໜ້າທີ່ຕຳຫຼວດຈະລາຈອນທົ່ວປະເທດ ໄດ້ເຂັ້ມງວດໃນການກວດກາຕາມທາງຫຼວງ, ໂດຍຈະເນັ້ນໃສ່ກວດກາຄວາມໄວ, ກວດກາທາດເຫຼົ້າ, ການໃສ່ໝວກກັນກະທົບຂອງຜູ້ຂັບຂີ່, ໂດຍຈະນຳໃຊ້ເຈົ້າໜ້າທີ່ທັງໝົດ 1,172 ສະຫາຍ ແລະ ຈະຕັ້ງຈຸດກວດກາການບັງຄັບໃຊ້ກົດໝາຍຈຳນວນ 143 ຈຸດ ຕາມເສັ້ນທາງຕ່າງໆ. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ກ່າວໃນພິທີຖະແຫຼງຂ່າວງານສັບປະດາແຫ່ງຊາດ ດ້ານຄວາມປອດໄພທາງຫຼວງປະຈຳປີ 2025 ວ່າ ໄລຍະສະເຫຼີມສະຫຼອງປີໃໝ່ລາວທີ່ໃກ້ຈະມາເຖິງນີ້ ແມ່ນເລີ່ມແຕ່ວັນທີ 11 ຫາ 17 ເມສາ 2025 ນີ້, ທາງເຈົ້າໜ້າທີ່ຕຳຫຼວດຈະລາຈອນທົ່ວປະເທດ ຈະໄດ້ເຂັ້ມງວດໃນການກວດກາການສັນຈອນຕາມທາງຫຼວງ, ໂດຍຈະເນັ້ນໃສ່ກວດກາຄວາມໄວ, ກວດກາທາດເຫຼົ້າໃນລົມຫາຍໃຈຂອງຜູ້ຂັບຂີ່, ການໃສ່ໝວກກັນກະທົບຂອງຜູ້ຂັບຂີ່ ແລະ ຜູ້ຊ້ອນທ້າຍ, ໂດຍນຳໃຊ້ເຈົ້າໜ້າທີ່ຕຳຫຼວດຈະລາຈອນທັງໝົດ 1,172 ສະຫາຍ. ໃນນີ້ສະເພາະກົມຕຳຫຼວດຈະລາຈອນມີ 60 ສະຫາຍ, ຈະຕັ້ງຈຸດກວດກາການບັງຄັບໃຊ້ກົດໝາຍ ແລະ ລະບຽບການກ່ຽວກັບຈະລາຈອນທາງບົກຈຳນວນ 143 ຈຸດ. ໃນນີ້ສະເພາະກົມຕຳຫຼວດຈະລາຈອນມີສີ່ຈຸດ ຕາມເສັ້ນທາງຫຼວງແຫ່ງຊາດ, ທາງຫຼວງແຂວງ, ທາງຫຼວງຂອງເມືອງ ແລະ ທາງໃນຕົວເມືອງ. ທັງນີ້ເພື່ອເຮັດໃຫ້ການສະເຫຼີມສະຫຼອງສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ ໃຫ້ມີຄວາມສະຫງົບປອດໄພ, ມີບັນຍາກາດເບີກບານມ່ວນຊື່ນ, ເປັນຂະບວນຟົດຟື້ນ, ປາສະຈາກຜົນເສຍຫາຍທາງດ້ານສຸຂະພາບ, ຊີວິດ, ຊັບສິນ ແລະ ຄົນທີ່ຮັກແພງ, ສະມາຊິກພາຍໃນຄອບຄົວບໍ່ໃຫ້ສູນເສຍຈາກການເກີດອຸບັດຕິເຫດໃນໄລຍະບຸນປີໃໝ່ລາວ.